ໃນເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວພວກເຮົາ ກ່ຽວກັບການນຳພາຊີ້ນຳການຈັດຕັ້ງປະຕິບັດວຽກງານຂອງບ້ານຕະຫຼອດໄລຍະ 1 ປີຜ່ານມາ. ຄະນະອົງການປົກຄອງບ້ານດົງນາໂຊກໃຕ້ ໄດ້ເອົາໃຈໃສ່ນຳພາໃນການຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ເຮັດໃຫ້ບ້ານມີການພັດທະນາຢ່າງຕໍ່ເນື່ອງ, ມີຄວາມສະຫງົບເປັນລະບຽບຮຽບຮ້ອຍ, ຈົບງາມ, ສາມາດເກັບລາຍຮັບໄດ້ເກີນແຜນ ເມື່ອທຽບໃສ່ໄລຍະດຽວກັນຂອງປີຜ່ານມາ. ພ້ອມດຽວກັນນັ້ນ, ຍັງໄດ້ປຸກລະດົມ ນຳພາກໍ່ສ້າງເສັ້ນທາງຮອມໃຫ້ກາຍເປັນເສັ້ນທາງເບຕົງ, ເຮັດໃຫ້ປະຊາຊົນໄປມາໄດ້ຢ່າງສະດວກສະບາຍ. ປະຊາຊົນພາຍໃນບ້ານກໍມີຄວາມສາມັກຄີເປັນປຶກແຜ່ນ, ເປັນເຈົ້າການປະກອບສ່ວນໃນທຸກວຽກງານລວມຂອງການຈັດຕັ້ງເປັນຢ່າງດີ. ໃນ 1 ປີຜ່ານມາ, ພວກເຮົາໄດ້ນຳພາຄະນະພັກ, ຄະນະປົກຄອງ ຕະຫຼອດຮອດພໍ່ແມ່ປະຊາຊົນເຄື່ອນໄຫວ, ໂດຍສະເພາະຢູ່ໃນສີ່ກຸ່ມວຽກທີ່ພວກເຮົາໄດ້ເຮັດ. ວຽກທີໜຶ່ງ ເປັນວຽກງານເສດຖະກິດ, ພວກເຮົາກໍສາມາດນຳພາໝູ່ຄະນະເກັບລາຍຮັບເຂົ້າງົບປະມານໃຫ້ພັກໃຫ້ລັດໄດ້ ໃນປີນີ້ໄດ້ 73 ລ້ານ, ຖ້າທຽບເປັນເປີເຊັນກໍເກີນຄາດໝາຍຢູ່ໄດ້ 120 ເປີເຊັນ. ສ່ວນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພວກເຮົາກໍໄດ້ເອົາໃຈໃສ່ນຳພາພະນັກງານຕຳຫຼວດກຸ່ມບ້ານລົງກວດກາປະຈຳການ 24 ຊົ່ວໂມງ. ພ້ອມກັນນັ້ນກໍໄດ້ຂຶ້ນບັນຊີເປົ້າໝາຍ, ເກັບກຳເປົ້າໝາຍຂຶ້ນມາສຶກສາອົບຮົມພ້ອມຜູ້ປົກຄອງພາຍໃນບ້ານ. ປັດຈຸບັນນີ້ມີເປົ້າໝາຍທັງໝົດ 11 ຄົນ ໃນຈຳນວນ 3,458 ຄົນ, ຄິດເປັນມູນຄ່າຢູ່ພາຍໃນບ້ານມີເປົ້າໝາຍພຽງ 0.3 ເປີເຊັນ ແລະ ກໍໄດ້ລົງກວດກາຕິດຕາມພວກຂີ່ລົດດັດແປງສຽງດັງ ໄດ້ຖືວ່າເກືອບ 100 ເປີເຊັນ, ເຮັດໃຫ້ບ້ານດົງນາໂຊກໃຕ້ມີຄວາມສະຫງົບໂດຍພື້ນຖານ. ສ່ວນວຽກງານວັດທະນະທຳສັງຄົມນັ້ນແມ່ນພວກເຮົາກໍໄດ້ເອົາໃຈໃສ່ນຳພາເຖົ້າແກ່ພໍ່ແມ່ເຮັດບຸນຕາມຮີດຄອງປະເພນີ ແລະ ກໍໄດ້ລົງກວດກາບັນດາຮ້ານກິນດື່ມ, ຮ້ານບັນເທີງທີ່ບໍ່ສອດຄ່ອງກັບຮີດຄອງປະເພນີ. ອັນພົ້ນເດັ່ນ ພວກເຮົາກໍໄດ້ນຳພາສ້າງສາພັດທະນາຫົນທາງບ້ານ ໃນປີ 2025 ຜ່ານມານີ້, ພວກເຮົາສາມາດປຸກລະດົມພໍ່ແມ່ປະຊາຊົນບໍລິເວນໜ່ວຍ 34, 35 ແລະ ນັກທຸລະກິດຕ່າງປະເທດ, ໂດຍສະເພາະແມ່ນຄົນຈີນ ສາມາດສ້າງທາງຄອນກຣີດຢູ່ຮ່ອມ 10 ໄດ້ມີຄວາມຍາວ 548 ແມັດ, ກວ້າງ 10 ແມັດ, ໜາ 18 ຊັງຕີແມັດ, ເສີມເຫຼັກ, ມີໄຟສອງຟາກຂ້າງ, ມູນຄ່າ 6 ຕື້ກີບ. ໃນນັ້ນແມ່ນທຶນຂອງບໍລິສັດຕ່າງປະເທດ, ໂດຍສະເພາະແມ່ນເຄີຊັນ, ທ້າວອາຊິງ, ຟູຈູວົງ ແລະກະອາລິງເນາະ ລວມກັນເຮັດຢູ່ຮ່ອມ 10 ຖືວ່າຮ່ອມ 10 ນີ້ຖືວ່າແລ້ວ 100 ເປີເຊັນແລ້ວເນາະ. ອັນນີ້ແມ່ນຜົນງານໃນ 1 ປີທີ່ບ້ານເຮົາເຮັດຜ່ານມາ ແລະ ໃນແຜນການຕໍ່ໜ້າ ພວກເຮົາຈະສືບຕໍ່ສ້າງທາງທີ່ຍັງບໍ່ທັນແລ້ວຫັ້ນເນາະ ທີ່ວ່າຍັງເປັນຈຸດເປັນບ່ອນ ໂດຍສະເພາະຢູ່ຮ່ອມ 6 ກັບຮ່ອມ 7 ເນາະ ແລ້ວກະຈະສືບຕໍ່ສຶກສາອົບຮົມເປົ້າໝາຍທີ່ຍັງມີ 11 ຄົນໃຫ້ຫຼຸດໜ້ອຍຖອຍລົງ ແລະ ຈະແກ້ໄຂພວກເລ່ລ່ອນທີ່ຍ່າງນຳຖະໜົນຫົນທາງເນາະ ເພື່ອໃຫ້ບ້ານເມືອງມີຄວາມເປັນລະບຽບຮຽບຮ້ອຍ. ທ່ານ ໄພທູນ ຍອດອຸດົມ ຍັງໄດ້ກ່າວຕື່ມອີກວ່າ ໃນຕໍ່ໜ້າ ຄະນະອົງການປົກຄອງບ້ານຂອງພວກເຮົາ ຍັງໄດ້ວາງແຜນສູ້ຊົນສືບຕໍ່ນຳພາພັດທະນາບ້ານ ໃຫ້ມີການເຕີບໃຫຍ່ຢ່າງຕໍ່ເນື່ອງ, ເອົາໃຈໃສ່ໃນການລະດົມກໍ່ສ້າງເສັ້ນທາງຮອມໃຫ້ສຳເລັດ, ກາຍເປັນເສັ້ນທາງເບຕົງໃນທຸກເສັ້ນທົ່ວບ້ານ, ນຳພາເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເຂັ້ມງວດ ແລະ ນຳພາສ້າງຂະບວນອອກແຮງງານເຮັດອະນາໄມ, ສ້າງຄວາມສະອາດຈົບງາມ, ເຮັດໃຫ້ບ້ານດົງນາໂຊກໃຕ້ ເປັນບ້ານທີ່ໜ້າຢູ່, ສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນວັນທີ 7 ມັງກອນ 2026 ເນື່ອງໃນໂອກາດທີ່ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມຢູ່ເຂດເສດຖະກິດພິເສດບຶງທາດຫຼວງ, ທ່ານນາງ ອອນລາຍາ ແສງທຳມະວົງ ຜູ້ຊ່ວຍຫົວໜ້າການຕະຫຼາດ ບໍລິສັດລາວທາດລົງທຶນພັດທະນາຈຳກັດ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດບຶງທາດຫຼວງມີເນື້ອທີ່ທັງໝົດ 365 ເຮັກຕາ, ເນື້ອທີ່ສິ່ງປຸກສ້າງ 8 ລ້ານຕາລາງແມັດ ແລະ ມີການລົງທຶນມູນຄ່າທັງໝົດ 5 ຕື້ໂດລາສະຫະລັດ. ສະເພາະກຸ່ມບໍລິສັດວານເຟິງຊຽງໄຮ້ ໄດ້ເຊັນສັນຍາຮ່ວມມືກັບລັດຖະບານລາວໃນທ້າຍປີ 2011 ແລະ ໄດ້ເລີ່ມຕົ້ນໂຄງການກໍ່ສ້າງຢ່າງເປັນທາງການໃນເດືອນທັນວາ ປີ 2012. ບໍລິເວນນີ້ເປັນໄລຍະທຳອິດຂອງການພັດທະນາ ເຊິ່ງປະກອບມີໂຮງແຮມ, ອາພາດເມັນ, ປະກອບມີ 11 ອາຄານ, ໃນນັ້ນມີສອງອາຄານຈະຢູ່ຊັ້ນ 1 ຫາ 3 ຈະເປັນໂຮງຮຽນນານາຊາດ, ອາຄານ 3 ແລະ 4 ທີ່ເປີດເປັນໂຮງແຮມໂປລີ ແລະ ອາຄານ 6 ແລະ 7 ແມ່ນເປີດເປັນໂຮງແຮມຢູ່ອື່ນ, ສ່ວນທີ່ເຫຼືອແມ່ນເປັນອາພາດເມັນ. ນອກນີ້ທາງດ້ານໜ້າຂອງໂຮງແຮມໂປລີ ແມ່ນສູນການຄ້າຄິວມໍ ປະກອບມີຮ້ານອາຫານ, ຮ້ານກິນດື່ມ, ເຄື່ອງຫັດຖະກຳ ແລະ ຊຸບເປີມາເກັດ ເຊິ່ງໄດ້ເປີດຂາຍ ແລະ ໃຫ້ບໍລິການແລ້ວ. ຕໍ່ມາໂຄງການແມ່ນຕະຫຼາດບຶງທາດຫຼວງ, ສວນສະໜຸກ ທີ່ໄດ້ເປີດໃຫ້ປະຊາຊົນເຂດອ້ອມຂ້າງເຂົ້າມາໃຊ້ບໍລິການໄດ້ສະດວກສະບາຍ. ປັດຈຸບັນເຂດເສດຖະກິດພິເສດບຶງທາດຫຼວງ ມີສາມໂຄງການໃຫຍ່ທີ່ເລັງໃສ່ການພັດທະນາກໍຄື ໂຄງການສ້າງສະໜາມກອບ 18 ຫຼຸມ, ໂຄງການກໍ່ສ້າງປົກຄອງນະຄອນຫຼວງ ແລະ ສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງສູງປະມານ 129 ແມັດ. ຫຼັງຈາກນີ້ໂຄງການສ້າງສຳເລັດຈະເປັນແລນມາກໃໝ່ໃຫ້ກັບປະເທດລາວ ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ສະຖານທີ່ແຫ່ງນີ້ຈະກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດນັກທ່ອງທ່ຽວຫຼາຍລ້ານຄົນໃນແຕ່ລະປີ. ນອກນີ້ຍັງມີໂຄງການທີ່ກຳລັງນອນຢູ່ໃນຂັ້ນຕອນດຳເນີນງານ ແລະ ຊອກນັກລົງທຶນ ປະກອບມີອາພາດເມັນສຳລັບນັກການທູດ, ໂຄງການຕຶກແຝດ, ສູນການຄ້າສາກົນບຶງທາດຫຼວງ, ຖະໜົນຄົນຍ່າງ ແລະ ຕະຫຼາດກາງຄືນ ແລະ ອື່ນໆ. ຂອງບ້ານດົງນ້ອຍ. ໃນວັນທີ 6 ມັງກອນ 2026 ນຳໂດຍທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ, ທ່ານ ທອງແດງ ອິດທິສິດ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທ່ານນາງ ສຸກສະຫວັນ ເລີດດາສັກ ເລຂາຄະນະພັກຮາກຖານກຸ່ມບ້ານພີນ ໄດ້ລົງຕິດຕາມຊຸກຍູ້ສືບຕໍ່ການກໍ່ສ້າງທາງເບຕົງເສີມເຫຼັກທີ່ຍັງບໍ່ທັນສຳເລັດຂອງບ້ານດົງນ້ອຍ. ເສັ້ນທາງດັ່ງກ່າວທີ່ກຳລັງກໍ່ສ້າງມີຄວາມຍາວທັງໝົດ 270 ແມັດ, ກວ້າງ 3 ແມັດ, ໜາ 15 ຊັງຕີແມັດ, ມູນຄ່າການກໍ່ສ້າງຂັ້ນເບື້ອງຕົ້ນ 107 ລ້ານກວ່າກີບ. ຈາກນັ້ນ, ທ່ານ ໂນນ ແສງປັນຍາ ຄະນະປົກຄອງບ້ານດົງນ້ອຍ ໄດ້ລາຍງານໃຫ້ຮູ້ຕື່ມອີກວ່າ ການກໍ່ສ້າງທາງເບຕົງເສັ້ນທີ 1 ແມ່ນສຳເລັດ, ເຊິ່ງມີຄວາມຍາວ 270 ແມັດ, ກວ້າງ 3 ແມັດ, ໜາ 15 ຊັງຕີແມັດ, ໂດຍໄດ້ຮັບທຶນມາຈາກຫຼາຍພາກສ່ວນທີ່ໃຫ້ການປະກອບສ່ວນຊ່ວຍເຫຼືອບ້ານ. ໃນການລົງກວດກາຕິດຕາມຄັ້ງນີ້, ປະທານຄະນະກຳມະການປົກຄອງເມືອງກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະນຳຂອງບ້ານ ແລະ ພໍ່ແມ່ປະຊາຊົນທີ່ໄດ້ເອົາໃຈໃສ່ປະກອບສ່ວນເຫື່ອແຮງຢ່າງຕັ້ງໜ້າ, ເຮັດໃຫ້ວຽກງານການກໍ່ສ້າງມີຄວາມຄືບໜ້າຫຼາຍຈົນເກືອບສຳເລັດ. ພ້ອມນີ້, ທ່ານຍັງໄດ້ແນະນຳອົງການປົກຄອງບ້ານ ແລະ ປະຊາຊົນໃຫ້ເຮັດຕາມຂັ້ນຕອນຂອງການສ້າງເສັ້ນທາງເບຕົງ ເພື່ອໃຫ້ມີຄວາມທົນທານ ແລະ ບໍ່ເປ່ເພໄວ, ນຳໃຊ້ໄດ້. ພັນໂທ ຫົງແກ້ວ ວັນນະສານ ປະທານສະຫະພັນນັກຮົບເກົ່າແຂວງບໍ່ແກ້ວ ພ້ອມດ້ວຍທີມງານສະຫະພັນນັກຮົບເກົ່າແຂວງ ແລະ ເມືອງປາກທາ ລົງມອບເຄື່ອງຊ່ວຍເຫຼືອໃຫ້ສອງໂຮງຮຽນຄື ໂຮງຮຽນປະຖົມຫ້ວຍລຳແພນ ແລະ ຫ້ວຍຊົ່ວ ຕາງໜ້າຮັບໂດຍ ທ່ານ ບຸນຍົງ ຂວັນແກ້ວ ອຳນວຍການໂຮງຮຽນປະຖົມຫ້ວຍລຳແພນ ພ້ອມດ້ວຍຄູອາຈານ, ອຳນາດການປົກຄອງບ້ານ ແລະ ນ້ອງນ້ອຍນັກຮຽນ. ສຳລັບເຄື່ອງທີ່ນຳໄປມອບໃຫ້ສອງໂຮງຮຽນປະຖົມໃນຄັ້ງນີ້ ປະກອບດ້ວຍຜ້າຫົ່ມ 190 ຜືນ, ເສື້ອກັນໜາວ ແລະ ເສື້ອແລນ, ກະເປົານັກຮຽນ, ເຂົ້າສານ ແລະ ອຸປະກອນການຮຽນເຊັ່ນ ປຶ້ມ, ບິກ, ສໍດຳ ແລະ ອຸປະກອນກິລາມີ ບານເຕະ, ບານຕີ, ບານບ້ວງ, ກະຕໍ້, ຕາໜ່າງບານຕີ, ໄມ້ຕີແບດ, ລວມມູນຄ່າທັງໝົດ 75 ລ້ານກວ່າກີບ. ໂອກາດດັ່ງກ່າວ, ທ່ານ ບຸນຍົງ ຂວັນແກ້ວ ຍັງໄດ້ສະແດງຄວາມຂອບໃຈມາຍັງທ່ານ ຫົງແກ້ວ ວັນນະສານ ພ້ອມດ້ວຍທີມງານ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານການສຶກສາ ແລະ ໄດ້ນຳເອົາເຄື່ອງດັ່ງກ່າວມາຊ່ວຍເຫຼືອໃຫ້ໃນຄັ້ງນີ້, ເຊິ່ງຈະເປັນການປະກອບສ່ວນປັບປຸງການເຮັດວຽກງານ ເປັນຕົ້ນ ການຮຽນການສອນໃຫ້ນັບມື້ດີຂຶ້ນ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳເອົາເຄື່ອງທີ່ນຳມາມອບໃນຄັ້ງນີ້ ນຳໃຊ້ເຂົ້າໃນວຽກງານລວມຂອງໂຮງຮຽນໃຫ້ເກີດຜົນປະໂຫຍດສູງສຸດ. ທັງນີ້ກໍເພື່ອເປັນການໃຫ້ກຳລັງໃຈ ແລະ ຊຸກຍູ້ສົ່ງເສີມໃຫ້ນ້ອງໆນັກຮຽນມີຄວາມຫ້າວຫັນ ແລະ ຕັ້ງໃຈໃນການສຶກສາຮ່ຳຮຽນ ເພື່ອພັດທະນາຕົນເອງໃຫ້ກາຍເປັນກຳລັງແຮງໃນການພັດທະນາປະເທດຊາດໃນອະນາຄົດ. ຈາກເຫດການດິນຍຸບຕົວໃນຄັ້ງລ່າສຸດ ໃນເວລາປະມານ 3 ໂມງເຊົ້າຂອງວັນທີ 3 ມັງກອນ 2026 ສົ່ງຜົນກະທົບຕໍ່ປະຊາຊົນ ແລະ ເຂດຜະລິດກະສິກຳ, ໂດຍສະເພາະແມ່ນສະຫະກອນກະສິກຳອິນຊີບ້ານທົ່ງມັ່ງ ທີ່ໄດ້ຮັບຜົນກະທົບເຖິງ 30 ກວ່າຄອບຄົວ. ລ່າສຸດວັນທີ 7 ມັງກອນນີ້, ທ່ານນາງ ຄຳມອນ ຫຼວງລາດ ປະທານສະຫະກອນກະສິກຳອິນຊີທົ່ງມັງ ໄດ້ໃຫ້ສຳພາດ ແລະ ເລົ່າເຫດການດິນຍຸບຕົວໃນເຂດບ້ານທົ່ງມັງຕໍ່ທີມຂ່າວຂອງພວກເຮົາວ່າ ເຫດການດິນຍຸບຕົວໃນເຂດທົ່ງມັງດັ່ງກ່າວ ແມ່ນໄດ້ເກີດຂຶ້ນມາຫຼາຍຄັ້ງແລ້ວ, ໃນນັ້ນຄັ້ງທຳອິດແມ່ນເກີດຕັ້ງແຕ່ເດືອນມິຖຸນາ 2025 ທີ່ຜ່ານມາ ແລະ ເກີດຂຶ້ນຖີ່ເລື້ອຍໆຕິດຕໍ່ກັນ ຈົນເຖິງຄັ້ງລ່າສຸດໃນຕົ້ນປີນີ້ ທີ່ໄດ້ສ້າງຜົນກະທົບເປັນຈຳນວນຫຼວງຫຼາຍ ແລະ ມີຜູ້ເສຍຊີວິດເປັນຈຳນວນສີ່ຄົນ. ສະບາຍດີ, ຂ້າພະເຈົ້າຊື່ ຄຳມອນ ຫຼວງລາດເນາະ, ປະທານສະຫະກອນກະສິກຳອິນຊີທົ່ງມັງ. ແລ້ວສະຫະກອນຂອງພວກເຮົານີ້ຖືກຜົນກະທົບຈາກການດິນຍຸບນີ້ ຈຳນວນ 30 ປາຍຄອບຄົວ, 30 ປາຍຄອບຄົວ. ເບື້ອງແລກທີ່ສະພາບທີ່ມັນເປັນດິນຍຸບຫັ້ນຕັ້ງແຕ່ເດືອນ 6 2025 ລັກສະນະທີ່ມັນເປັນກໍຄືແຫ້ງ, ແຫ້ງແລ້ວມັນເປັນຍຸບເປັນບວກຢູ່ສາມຈຸດ. ຈຸດທີໜຶ່ງກໍຢູ່ໄຮ່ນາເນາະ, ຈຸດທີໜຶ່ງກໍຢູ່ໄຮ່ນາ, ຈຸດທີສອງກໍຄືຢູ່ຟາມໄກ່, ເຮັດໃຫ້ຟາມໄກ່ມັນງ່ຽງ ແລ້ວກໍເຮືອນຫັ້ນມັນງ່ຽງເນາະ. ແລ້ວທາງພາກສ່ວນທີ່ກ່ຽວຂ້ອງເຂົາເຈົ້າກະໄປເອົາດິນໄປຖົມເນາະ. ແລ້ວພາກສ່ວນທີ່ຢູ່ໄຮ່ນາຫັ້ນກະແມ່ນເຂົາເຈົ້າກໍວ່າມັນເປັນດິນຫຼຸບດິນບວກທຳມະດາ ບໍ່ມີໃຜສົນໃຈເນາະ. ແລ້ວມາຈົນຮອດເດືອນ 9 ມາຮອດເດືອນ 9 ແລ້ວມັນມີໄຮ່ນາຂອງປະຊາຊົນກຳລັງໃກ້ຊິເປັນຕາກ່ຽວເນາະ, ລະປະຊາຊົນມານາ, ມານາລະມາເຫັນດິນຍຸບ, ມາເຫັນດິນຍຸບດັງແຮງໆ ແລ້ວເຂົາເຈົ້າກໍແລ່ນເມືອລາຍງານນາຍບ້ານ, ແລ້ວນາຍບ້ານກໍປະກາດໂທລະໂຄ່ງ. ແລ້ວຈັ່ງມີຫຼາຍພາກສ່ວນທີ່ຮູ້ຈັກເນາະ, ຫຼາຍພາກສ່ວນທີ່ຮູ້ຈັກ ແລ້ວກໍຫຼາຍພາກສ່ວນທີ່ລົງມາ, ແລ້ວຈັກພາກສ່ວນໃດລົງມາເຮົາກໍບໍ່ຮູ້ເນາະຫັ້ນນະ. ແລ້ວອີກຕໍ່ມາເດືອນ 10 ນີ້ມາລົງອີກ, ມາລົງຢູ່ຈຸດໃກ້ກັນຫັ້ນເນາະ, ແຕ່ກໍມັນເຮັດໃຫ້ເປັນດິນງ່ຽງ. ມາລະເດືອນ 11 ນີ້ຮ້າຍແຮງທີ່ສຸດ, ແລ້ວມັນລົງຢູ່ຈຸດປາຍຄອງ ເປັນຂຸມເລິກຢູ່ນາທ້າວຫຼອງໄຊ ກັບນາທ່ານອະນຸສັກ, ເຮັດໃຫ້ກຳແພງສວນຫັ້ນລົ້ມລະລາຍໄປເບິດເນາະ ໂຕນີ້. ແລ້ວມາຈຸດທີສີ່ ທີຫ້ານີ້ກໍຄືຢູ່ນາຂອງທ້າວແດງ ເປັນບໍລິເວນກວ້າງໂຕນີ້ນະ. ແລ້ວກໍໂຕນີ້ກໍຄືເຫັນພາກສ່ວນທ່ານການນຳລົງມາກວດກາເນາະ. ແລ້ວກໍລ່າສຸດໃນຄືນວັນທີ 2 ນີ້ ກໍແມ່ນຈຸດຂອງນາທ້າວຄຳພອນນີ້, ຢູ່ໃນຫັ້ນມັນມີສີ່ຄົນທີ່ນອນຢູ່ໃນຫັ້ນລ້ຽງງົວ, ຍຸບລົງໃນເວລາ 2 ໂມງປາຍເນາະ. ພວກຂ້າພະເຈົ້າ ຫຼັງຈາກເຂົາເຈົ້າມີຖຽງນາຢູ່ໃກ້ຫັ້ນ, ເຂົາເຈົ້າໄປເຫັນ, ເຫັນແລ້ວເຂົາເຈົ້າແລ່ນອອກມາຮ້ອງເຝົ້າລະວັງກັນ. ສ່ວນພວກຂ້າພະເຈົ້າເຂົ້າໄປແລ້ວບໍ່ເຫັນຫຍັງແລ້ວ, ມີແຕ່ສຽງລັ່ນບຶມໆໆໆຢູ່ຫັ້ນເນາະ. ອັນນີ້ລະແມ່ນຈຸດທີ່ເຮັດໃຫ້ສະມາຊິກຂອງສະຫະກອນຂອງພວກຂ້າພະເຈົ້າໄດ້ຖືກຜົນກະທົບຫຼາຍທີ່ສຸດເນາະ ນະ. ອັນນີ້ແມ່ນຈາກນັ້ນມາ ຫຼັງຈາກພວກເຮົາຖືກຜົນກະທົບໃນວັນທີ 3 ຫັ້ນແລ້ວ, ແລ້ວມີທາງໜ່ວຍງານທີ່ກ່ຽວຂ້ອງເນາະ ເຂົາເຈົ້າກໍໄດ້ມາບອກພາກສ່ວນຄອບຄົວທີ່ຢູ່ໃກ້ຄຽງທີ່ມີຄວາມສ່ຽງ ຈຳນວນສີ່ຄອບຄົວ, ແລ້ວເຂົາເຈົ້າມາຂົນເຄື່ອງຈຳນວນທີ່ຈຳເປັນເນາະ ເພາະວ່າໃຫ້ເອົາອອກໄປກ່ອນ. ແລ້ວຈາກນັ້ນມາ ມື້ຕໍ່ມາກໍບໍ່ມີພາກສ່ວນໃດທີ່ວ່າມາສອບຖາມຂອງພວກເຮົາເລີຍວ່າ ຊີວິດການເປັນຢູ່ຍ້າຍໄປນີ້ຢູ່ຈັ່ງໃດ ກິນຈັ່ງໃດ ລະສະພາບເຄື່ອງຂອງຂອງພວກເຈົ້ານີ້ ອັນໃດເອົາເບິດ ອັນໃດບໍ່ເອົາເບິດ ກໍຍັງບໍ່ທັນມີພາກສ່ວນໃດທີ່ມາຖາມຂ່າວຂອງພວກເຮົາ. ມີແຕ່ມາບັນທຶກວ່າເຄື່ອງທີ່ເອົາໄປນຳບໍ່ໄດ້ ມີເຄື່ອງຮົ້ວຂອງສວນ ແມ່ນຫຍັງ ແມ່ນຫຍັງ ແມ່ນຫຍັງຫັ້ນ ເທົ່ານັ້ນເນາະ. ອັນນີ້ແມ່ນສະພາບທີ່ມັນເກີດຂຶ້ນສະເພາະກັບພວກເຮົານະ. ແລ້ວກະຈາກນັ້ນພວກເຮົາກໍຢາກສະເໜີຫັ້ນແຫຼະ ເພາະວ່າປະຊາຊົນທົ່ງມັ່ງແຕ່ກ່ອນກໍແມ່ນອຸດົມສົມບູນຫັ້ນລະ ໄຮ່ນາຕາກ້າເນາະ. ແລ້ວຈາກເພິ່ນມາເຮັດບໍລິສັດມານີ້ ແລ້ວແມ່ນພວກເຮົາມີຜົນກະທົບຫຼາຍດ້ານ ທາງດ້ານນ້ຳເຄັມ ທາງດ້ານດິນຍຸບ ແລະເຮັດໃຫ້ພວກເຮົາມີການຫວາດຜະຫວາດຽວນີ້ນະ. ເຄື່ອງຮົ້ວຂອງສວນເນາະ ສະມາຊິກເຮົາຈຳນວນໜຶ່ງນີ້ ຕົ້ນພ້າວນີ້ນະ ເປັນ 400-500 ຕົ້ນທີ່ກຳລັງຂາຍເນາະ. ພວກເຮົານີ້ກະເປັນຂອງສະຫະກອນໄວໜຸ່ມນີ້ ຄືເຂົາເຈົ້າປູກເຫັດນີ້ ເຫັດກະເປັນຕັ້ງສາມສີ່ຫ້າພັນ ຈຳນວນໜຶ່ງ ຈຳນວນໜຶ່ງກະ 7000 ປາຍ ຖິ້ມລ້າໆ ເອົາຫຍັງບໍ່ໄດ້ນີ້ນະ. ອັນນີ້ເຮົາກໍຢາກສະເໜີທາງພາກສ່ວນທີ່ກ່ຽວຂ້ອງຊິເຮັດແນວໃດ ເພາະວ່າຊີວິດການເປັນຢູ່ຂອງຊາວກະສິກອນນີ້ທີ່ວ່າ ຫາເຊົ້າກິນຄ່ຳເນາະ ກະຢາກໃຫ້ເບິ່ງພວກເຮົາຫັ້ນແຫຼະເນາະ ເຄື່ອງຮົ້ວຂອງສວນກະໄດ້ຂາຍຊຸມື້ຫັ້ນນາ ອັນນີ້ກະຢາກຝາກໄວ້ນະເຈົ້າ. ໃນຕອນທ້າຍຂອງການສຳພາດ, ທ່ານນາງ ຄຳມອນ ຫຼວງລາດ ຍັງສະເໜີເຖິງໜ່ວຍງານທີ່ກ່ຽວຂ້ອງ ຢາກໃຫ້ເຂົ້າມາຕິດຕາມໃກ້ຊິດຕິດແທດ, ເນື່ອງຈາກວ່າປັດຈຸບັນປະຊາຊົນມີຄວາມກັງວົນຕໍ່ກັບເຫດການທີ່ເກີດຂຶ້ນ, ໂດຍສະເພາະແມ່ນຢາກໃຫ້ມາເບິ່ງແຍງຊີວິດການເປັນຢູ່ຂອງຊາວກະສິກອນໃນເຂດດັ່ງກ່າວ ເພື່ອຫາທິດທາງແກ້ໄຂຢ່າງເໝາະສົມ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ມັງກອນ 2026 ທີ່ເດີ່ນບິນແຂວງ, ໂດຍການເຂົ້າຮ່ວມຂອງທ່ານ ພອນໄຊ ເທບວົງສາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ, ຜູ້ຊີ້ນຳຂະແໜງການຄ້າພາຍໃນ, ມີທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ບັນດາທ່ານຫົວໜ້າຂະແໜງ, ຮອງຂະແໜງ, ຜູ້ປະກອບການຊາວຄ້າຂາຍ ແລະ ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈັດພິທີທຳລາຍສິນຄ້າທີ່ໝົດອາຍຸ, ເສື່ອມຄຸນ, ສິນຄ້າລອກລຽນແບບ ດ້ວຍການຈູດເຜົາ ລວມທັງໝົດມີ 175 ລາຍການ. ໃນນີ້ເປັນສິນຄ້າລອກລຽນແບບປະເພດຜະລິດຕະພັນນ້ຳອັດລົມທີ່ນຳເຂົ້າບໍ່ຖືກຕ້ອງ 77 ແກັດ ແລະ ປະເພດອຸປະກອນຮັບສັນຍານດາວທຽມ ສາມລາຍການ, ມູນຄ່າ 21 ລ້ານກວ່າກີບ, ລວມມູນຄ່າທັງໝົດ 65 ລ້ານກວ່າກີບ. ພາຍຫຼັງເຈົ້າໜ້າທີ່ຂະແໜງການທີ່ກ່ຽວຂ້ອງໄດ້ລົງເຄື່ອນໄຫວກວດກາສິນຄ້າໝົດອາຍຸ, ເສື່ອມຄຸນນະພາບ ແລະ ສິນຄ້າລອກລຽນແບບ, ສິນຄ້າຕິດສະຫຼາກ ແລະ ບໍ່ຕິດສະຫຼາກ ພາສາລາວ ຢູ່ໃນສີ່ເມືອງຄື ເມືອງສາລະວັນ, ຄົງເຊໂດນ, ວາປີ ແລະ ເມືອງລະຄອນເພັງ, ສາມາດກວດພົບສິນຄ້າໝົດອາຍຸເສື່ອມຄຸນ 175 ລາຍການ, ຈຳນວນ 1,795 ເປັນກ່ອງ ແພັກ ຫໍ່ ລວມມູນຄ່າ 39 ລ້ານກວ່າກີບ. ສິນຄ້າລອກລຽນແບບປະເພດຜະລິດຕະພັນນ້ຳອັດລົມນຳເຂົ້າບໍ່ຖືກຕ້ອງ ມີຢູ່ໃນສີ່ເມືອງ ຈຳນວນ 77 ແກັດ, ມູນຄ່າ 5 ລ້ານກວ່າກີບ. ສິນຄ້າລອກລຽນແບບປະເພດອຸປະກອນຮັບສັນຍານຈານດາວທຽມມີສອງເມືອງຄື ເມືອງຄົງເຊໂດນ ແລະ ເມືອງຄອນລະເພັງ. ໄດ້ລົງກວດກາທັງໝົດເກົ້າຮ້ານ, ໃນນັ້ນກວດກາພົບສິນຄ້າລອກລຽນແບບມີຫົກຮ້ານ, ມີສາມລາຍການ ລວມມູນຄ່າ 21 ລ້ານກວ່າກີບ. ສຳລັບສິນຄ້າທີ່ບໍ່ຕິດສະຫຼາກພາສາລາວ ກວດພົບ 72 ລາຍການ, ມູນຄ່າ 391 ລ້ານກວ່າກີບ. ເຊິ່ງໃນນີ້ ກໍລະນີດັ່ງກ່າວ, ຂະແໜງການຍັງໄດ້ສ້າງບົດບັນທຶກສຶກສາອົບຮົມກ່າວເຕືອນກັບຜູ້ປະກອບການ, ຫົວໜ່ວຍທຸລະກິດ, ຫ້າງຮ້ານ ແລະ ໄດ້ແນະນຳກ່ອນຈະຮັບສິນຄ້າເຂົ້າມາຂາຍ ຫຼື ຈຳໜ່າຍ. ຕາມ ພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງຫຼວງນ້ຳທາ ໄດ້ສົມທົບກັບກຳລັງ ປກຊ ປກສ ຫ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວສຳຫຼວດພື້ນທີ່ທີ່ປະຊາຊົນລັກລອບປູກຝິ່ນ ທາງພາກພື້ນດິນ ແລະ ທາງອາກາດ, ໂດຍນຳໃຊ້ໂດຣນບິນສຳຫຼວດ ສາມາດພົບເຫັນສວນຝິ່ນທີ່ປະຊາຊົນຢູ່ຫຼາຍຈຸດໃນ ໂດຍສະເພາະໃນບັນດາບ້ານເປົ້າໝາຍຢູ່ສີ່ເມືອງພາຍໃນຂອບເຂດແຂວງຫຼວງນ້ຳທາ. ພັນໂທ ທວງໄຊ ດວງມາລາ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງຫຼວງນ້ຳທາ ໄດ້ໃຫ້ຮູ້ວ່າ ຜ່ານມາການສຳຫຼວດ ແລະ ເກັບກຳຂໍ້ມູນພາຍໃນເມືອງລອງ ພົບເຫັນປະຊາຊົນລັກລອບປູກຝິ່ນຢູ່ສີ່ບ້ານ ມີ 18 ຕອນ, ມີເນື້ອທີ່ 30,000 ຕາແມັດ. ເມືອງວຽງພູຄາພົບເຫັນຢູ່ໜຶ່ງບ້ານ ມີ 12 ຕອນ, ມີເນື້ອທີ່ 40,000 ຕາແມັດ. ເມືອງນາແລພົບເຫັນຢູ່ສອງບ້ານ ມີຫົກຕອນ 7,400 ຕາແມັດ. ເມືອງຫຼວງນ້ຳທາພົບເຫັນຢູ່ສອງບ້ານ ມີ 10 ຕອນ ມີ 3,500 ຕາແມັດ. ສຳລັບເມືອງສິງ ຜ່ານການລົງສຳຫຼວດແມ່ນບໍ່ພົບເຫັນການລັກລອບປູກຝິ່ນ. ທັງນີ້ກໍຍ້ອນມີບໍລິສັດຂອງສາທາລະນະລັດປະຊາຊົນຈີນທີ່ນອນຢູ່ໃນໂຄງການປູກພືດທົດແທນການປູກຝິ່ນ ເຂົ້າສົ່ງເສີມປະຊາຊົນປູກພືດ, ລ້ຽງສັດ ແລະ ອື່ນໆ, ເຊິ່ງສ້າງວຽກເຮັດງານທຳໃຫ້ປະຊາຊົນມີລາຍຮັບດີຂຶ້ນ ແລະ ສາມາດຢຸດເຊົາການປູກຝິ່ນໄດ້. ສັງລວມແລ້ວ, ຜ່ານການລົງສຳຫຼວດ ແລະ ເກັບກຳການລັກລອບປູກຝິ່ນຢູ່ພາຍໃນເກົ້າບ້ານ, ພົບເຫັນສວນຝິ່ນຈຳນວນ 45 ຕອນ, ມີເນື້ອທີ່ທັງໝົດ 80,900 ຕາແມັດ, ເທົ່າກັບ 8.9 ເຮັກຕາ. ສ່ວນວິທີການທຳລາຍສວນຝິ່ນໃນຄັ້ງນີ້ ແມ່ນໄດ້ເອົາໄມ້ຟາດ ລົບຕົ້ນອ່ອນຖິ້ມ ເພື່ອບໍ່ໃຫ້ຕົ້ນຝິ່ນສາມາດປູກຄືນໄດ້. ພາຍຫຼັງຖືກທຳລາຍສວນຝິ່ນ ກໍໄດ້ເຕົ້າໂຮມປະຊາຊົນ ແລະ ອຳນາດປົກຄອງບ້ານ ເພື່ອເຜີຍແຜ່ອະທິບາຍເຖິງຜົນຮ້າຍຂອງຝິ່ນ, ເຊິ່ງຝິ່ນກໍເປັນຢາເສບຕິດຊະນິດໜຶ່ງທີ່ເປັນໄພອັນຕະລາຍຄຸກຄາມເຖິງຄວາມໝັ້ນຄົງ, ຄວາມສະຫງົບປອດໄພ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ຮຽກຮ້ອງເຖິງບຸກຄົນ, ຄອບຄົວ ແລະ ການຈັດຕັ້ງ ຕ້ອງເປັນເຈົ້າການໃນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ, ໂດຍຊ່ວຍເປັນຫູເປັນຕາ, ມີພັນທະໃຫ້ຂໍ້ມູນຂ່າວສານ ແລະ ຄວາມຮ່ວມມືແກ່ເຈົ້າໜ້າທີ່ທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດໜ້າທີ່ວຽກງານດັ່ງກ່າວໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ໃນວັນທີ 8 ມັງກອນ 2026 ນີ້, ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ລົງຢ້ຽມຢາມຫໍພິພິທະພັນສິລະປະລາວ, ເຊິ່ງເປັນການຕ້ອນຮັບໂດຍທ່ານ ພິສິດ ໄຊຍະທິດ ຜູ້ກໍ່ຕັ້ງຫໍພິພິທະພັນສິລະປະລາວ, ພ້ອມດ້ວຍຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ຮອງເລຂາຄະນະພັກເມືອງໄຊທານີ, ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ພ້ອມດ້ວຍຄະນະເຂົ້າຮ່ວມ. ທ່ານນາງ ອາລະຍາ ໄຊຍະທິດ ຜູ້ບໍລິຫານຫໍພິພິທະພັນສິລະປະລາວ ໄດ້ລາຍງານໃຫ້ຮູ້ວ່າ ຫໍພິພິທະພັນສິລະປະລາວເປັນອີກໜຶ່ງແຫຼ່ງທ່ອງທ່ຽວທາງວັດທະນະທຳແຫ່ງໃໝ່ຂອງນະຄອນຫຼວງວຽງຈັນ ກໍຄືປະເທດລາວ. ຫໍພິພິທະພັນສິລະປະແຫ່ງນີ້ຈະກາຍເປັນພື້ນທີ່ສຳລັບສິລະປິນລາວໃນການສະແດງຜົນງານການແກະສະຫຼັກ, ວິຈິດສິນ, ຈິດຕະກຳ ແລະ ຄວາມຄິດສ້າງສັນ, ສ້າງແຮງບັນດານໃຈໃຫ້ເຂົາເຈົ້າໄດ້ຮັບການຍ້ອງຍໍ, ເປັນພື້ນທີ່ໃຫ້ສິລະປິນລາວທຸກຄົນໄດ້ຖ່າຍທອດເລື່ອງລາວ ແລະ ຈິນຕະນາການຢ່າງເຕັມທີ່. ຜົນງານການແກະສະຫຼັກໄມ້ ແລະ ວິຈິດສິນທັງຫຼາຍ ທີ່ຈະຖືກຈັດສະແດງຄວບຄູ່ໄປກັບສິລະປະຮ່ວມສະໄໝໃນຮູບແບບທີ່ກົມກືນກັນ. ນອກຈາກນີ້, ຫໍພິພິທະພັນສິລະປະລາວຍັງຈະກາຍເປັນສູນກາງການຮຽນຮູ້, ການແລກປ່ຽນຄວາມຄິດສ້າງສັນ ແລະ ການພັດທະນາສິລະປະທີ່ສອດຄ່ອງກັບຄວາມຮ່ວມມືລະຫວ່າງສິລະປິນຈາກທົ່ວໂລກ, ເຊິ່ງຈະໄດ້ມີທັງການຈັດນິເທດສະການ, ການຝຶກອົບຮົມ ແລະ ກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ເຍົາວະຊົນ ແລະ ສິລະປິນລຸ້ນຕໍ່ໄປ ໄດ້ສືບສານວຽກງານແກະສະຫຼັກໄມ້, ວິຈິດສິນ ແລະ ຈິດຕະກຳ, ຕະຫຼອດເຖິງການສ້າງສັນສິ່ງໃໝ່ໆ ທີ່ເປັນເອກະລັກຂອງປະຊາຊົນລາວຕໍ່ໄປ. ຈາກນັ້ນກໍໄດ້ນຳພາຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຢ້ຽມຊົມພາຍໃນຫໍພິພິທະພັນສິລະປະລາວຕື່ມອີກ. ຂະແໜງຈັດຕັ້ງ ແລະ ພະນັກງານພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ ໄດ້ລົງແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າ, ຮອງຫົວໜ້າໜ່ວຍງານໂຮງຮຽນມັດທະຍົມສົມບູນສົ່ງແຂວງ ໃນວັນທີ 6 ມັງກອນ 2026 ໂດຍການເປັນປະທານຂອງທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພະອາຈານປະລິນຍາເອກ ໄຊຍະພອນ ສີປັນຍາ ອຳນວຍການໂຮງຮຽນມັດທະຍົມສົມບູນສົ່ງແຂວງບໍ່ແກ້ວ, ມີບັນດາຄະນະຄູອາຈານ ແລະ ພະນັກງານຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມພິດ ຈັນທະໂສມ ຫົວໜ້າຂະແໜງຈັດຕັ້ງ ແລະ ພະນັກງານພະແນກສຶກສາທິການ ແລະ ກິລາແຂວງ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງຫົວໜ້າພະແນກສຶກສາທິການ ແລະ ກິລາແຂວງບໍ່ແກ້ວ, ຕົກລົງເຫັນດີແຕ່ງຕັ້ງທ່ານນາງ ຄອນສະຫວັນ ສາຍຜາໄຊ ເປັນຫົວໜ້າໜ່ວຍງານບໍລິຫານໂຮງຮຽນມັດທະຍົມສຶກສາສົມບູນສົ່ງແຂວງບໍ່ແກ້ວ, ທ່ານນາງ ຄຳພຽນ ສຸປັນຍາ ເປັນຮອງຫົວໜ້າໜ່ວຍງານບໍລິຫານ, ທ່ານ ຊາຍອານົນ ວົງວິໄລພອນ ເປັນຫົວໜ້າໜ່ວຍງານວິຊາການໂຮງຮຽນ ແລະ ທ່ານ ເພັດທະພອນ ແສນລໍຄຳ ເປັນຮອງຫົວໜ້າໜ່ວຍງານວິຊາການໂຮງຮຽນມັດທະຍົມສຶກສາສົມບູນສົ່ງແຂວງບໍ່ແກ້ວ ແລະ ມອບໃບຢັ້ງຢືນໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງ ໂດຍແມ່ນທ່ານ ສົມຊາຍ ສີສະຫວັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ພ້ອມທັງສະແດງຄວາມຊົມເຊີຍຕໍ່ກັບຜົນງານຂອງທ່ານທີ່ມີຄວາມເອົາໃຈໃສ່, ບຸກບືນຫ້າວຫັນຕໍ່ໜ້າທີ່ວຽກງານ, ຈົນໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງໜ່ວຍງານບໍລິຫານປະເພດ 6 ແລະ ປະເພດ 7 ໃນຄັ້ງນີ້, ພ້ອມທັງຮຽກຮ້ອງໃຫ້ບັນດາທ່ານຈົ່ງເອົາໃຈໃສ່, ສືບຕໍ່ເຄື່ອນໄຫວ, ຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນທີ່ໄດ້ຮັບການມອບໝາຍຈາກຂັ້ນເທິງໃຫ້ມີຜົນສຳເລັດ. ບັນຫາສຳຄັນແມ່ນໃຫ້ເອົາໃຈໃສ່ຄວາມເປັນລະບຽບ, ແບບຢ່າງນຳໜ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານຕ່າງໆ, ການແຕ່ງບົດສອນກ່ອນຈະຂຶ້ນຫ້ອງສິດສອນນັກຮຽນໃນທຸກຄັ້ງ, ມີການຕິດຕາມ, ກວດກາຄວາມພ້ອມໃຫ້ມີຄວາມສອດຄ່ອງ ແລະ ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່ ໃຫ້ມີຄວາມທັນສະໄໝ ແລະ ໄດ້ຄຸນນະພາບໃນການສອນດີສອນເກັ່ງ. ຄູອາຈານຕ້ອງມີແບບແຜນ, ມີທັດສະນະທີ່ຖືກຕ້ອງ ເຂົ້າໃນການສິດສອນລູກສິດ, ສ້າງໃຫ້ນັກຮຽນມີຄວາມກະຕືລືລົ້ນຕໍ່ການຮຽນ ເພື່ອສະແຫວງຫາຄວາມຮູ້ໃນການພັດທະນາຕົນເອງ, ພັດທະນາຄອບຄົວ ແລະ ດ້ານວຽກງານອື່ນໆ. ຈາກນັ້ນ ພະອາຈານ ໄຊຍະພອນ ສີປັນຍາ ໄດ້ມີຄຳເຫັນເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງໃໝ່ ແລະ ຄູອາຈານ ຈົ່ງເພີ່ມທະວີຄວາມສາມັກຄີພາຍໃນ, ຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການຍົກສູງຕໍ່ໜ້າທີ່ຄວາມຮັບຜິດຊອບຂອງຕົນໃນການບໍລິຫານວຽກງານ, ການຂຶ້ນຫ້ອງຄົ້ນຄວ້າສິດສອນນັກຮຽນໃຫ້ເປັນປົກກະຕິ ແລະ ຕໍ່ເນື່ອງ, ເພື່ອເຮັດໃຫ້ນັກຮຽນຮຽນດີຮຽນເກັ່ງ, ແລະ ສາມາດເສັງໄດ້ຕາມຄາດໝາຍທີ່ທາງໂຮງຮຽນມັດທະຍົມສຶກສາສົມບູນສົງວາງໄວ້. ບັນເຜີຍແຜ່ເຊື່ອມຊຶມເອກະສານເພື່ອທາບທາມບຸກຄະລາກອນຮອບທີ 1 ຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດຂຶ້ນໃນວັນທີ 6 ມັງກອນ 2026 ຢູ່ທີ່ຫ້ອງປະຊຸມຂອງຕົນ, ໂດຍເປັນການເຂົ້າຮ່ວມການເຜີຍແຜ່ເອກະສານ ໂດຍສະຫາຍ ອຸດົມ ວົງໄກສອນ ເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊ, ມີຄະນະຊີ້ນຳກອງປະຊຸມໃຫຍ່ຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ, ສະມາຊິກພັກເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ປະກອບມີ ຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕັ້ງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ, ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ. ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແມ່ນຫຼັກການຈັດຕັ້ງຂອງພັກ ແນໃສ່ການປັບປຸງປົວແປງພາຍໃນພັກໃຫ້ມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ, ຖືກຕ້ອງຕາມລະບຽບຂອງພັກ. ເປັນການຕີລາຄາຮອບດ້ານຕໍ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງພັກຂັ້ນຕົ້ນ, ຍົກໃຫ້ເຫັນຜົນງານທີ່ພົ້ນເດັ່ນ, ຈຸດອ່ອນ, ຂໍ້ຄົງຄ້າງ, ສາເຫດ, ສິ່ງທ້າທາຍ ແລະ ບົດຮຽນທີ່ສາມາດຖອດຖອນໄດ້. ສັງລວມແລ້ວ, ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ ແມ່ນການຄັດເລືອກເອົາຜູ້ນຳພາທີ່ມີຄວາມຮູ້ຄວາມສາມາດ, ມີທັດສະນະຮັບໃຊ້ຊາດ, ຮັບໃຊ້ປະຊາຊົນເຂົ້າໃນຄະນະພັກແຕ່ລະຂັ້ນ ເພື່ອນຳພາສ້າງສາພັດທະນາປະເທດຊາດ. ສຳລັບບຸກຄົນທີ່ຈະລົງສະໝັກໃນກອງປະຊຸມໃຫຍ່ ຕ້ອງຄົບຖ້ວນມາດຖານເງື່ອນໄຂ, ມີຄຸນທາດການເມືອງໜັກແໜ້ນ, ມີຄວາມຮູ້ຄວາມສາມາດ, ປະສົບການດ້ານວິຊາສະເພາະ, ມີຄວາມເຊື່ອໝັ້ນ, ສັດທາຂອງມະຫາຊົນ, ກໍຄືພະນັກງານ ແລະ ສະມາຊິກພັກ. ການດຳເນີນກອງປະຊຸມໃຫຍ່ຕ້ອງຄັດເລືອກໃຫ້ໄດ້ພະນັກງານນຳພາຄຸ້ມຄອງ ແລະ ສືບທອດປ່ຽນແທນ, ຮັບປະກັນຄຸນນະພາບ, ບັນຈຸເຂົ້າໃນໂຄງປະກອບບຸກຄະລາກອນທີ່ຈະສະໝັກເຂົ້າເປັນຄະນະພັກຊຸດໃໝ່ ໃຫ້ມີຄວາມຕໍ່ເນື່ອງ ແລະ ເປັນລະບົບທັງສາມຮຸ່ນ ທີ່ເໝາະສົມສອດຄ່ອງຕາມເງື່ອນໄຂ, ຈຸດພິເສດຂອງຂະແໜງການ. ຈຸດປະສົງຂອງການເຜີຍແຜ່ເຊື່ອມຊຶມເອກະສານ ກໍເພື່ອສ້າງຄວາມຮັບຮູ້ເຂົ້າໃຈໃຫ້ສະມາຊິກພັກ